ທັກທາຍສະບາຍດີທ່ານຜູ້ຊົມທຸກທ່ານ, ທັກທາຍສະບາຍດີ. ຕອນນີ້ບ່າວຂັນບ້ານນາກໍມາງານເທດສະການໝາກແຕງຫວານບ້ານຕານດຽວພີ່ນ້ອງ ເມືອງຄົງເຊໂດນ ແຂວງສາລະວັນນີ້. ບ່າວຂັນຊິໃຫ້ເບິ່ງພາບບັນຍາກາດສົດໆເດີພີ່ນ້ອງເດີ. ທາງລົງທ່າພີ່ນ້ອງ ບັນຍາກາດສົດໆເດີນີ້. ນີ້ໆ ງານໝາກແຕງຫວານບ້ານຕານດຽວ. ນີ້ໆ ຫົວໜ້າເພິ່ນນີ້ພີ່ນ້ອງ. ໂອ້ ນີ້ ເຈົ້າພາບເພິ່ນເດ້ເນາະ ເຈົ້າພາບໃຫຍ່ ເຈົ້າພາບໃຫຍ່ ທ່ານສຸລິໄຊນີ້ ພີ່ນ້ອງເອີຍ. ພຸ້ນ ບັນຍາກາດສົດໆ ໂອ້ ງາມດີດອກເນາະ. ດຽວໆ ເພິ່ນຖ້າເຈົ້າຂອງເພິ່ນ ເອົາເຮືອນເຂົາກ່ອນ ຄ່ອຍກັບມາໃໝ່. ຍິ້ມໆແດ່. ໂອ້ ນີ້ໜ່ວຍງານສິລະປະຂອງໂຮງຮຽນ ມ.ຕົ້ນໜອງຫອນ ໜອງຫີນພີ່ນ້ອງ ມ.ຕົ້ນໜອງຫີນ. ນີ້ທ່ານໝໍເພິ່ນກໍມານີ້ ຫົວໜ້າໃຫຍ່. ງາມອີ່ຫຼີ. ມາເດີ ມາເດີ ທ່ຽວສວນແຕງຕານດຽວ. ເປັນຕາມ່ວນພີ່ນ້ອງເອີຍພຸ້ນ. ແຕ່ຄຳອ່ອນມາແຕ່ເຊົ້າເນາະ ບໍ່ ບັນຍາກາດສວຍງາມພີ່ນ້ອງເອີຍ ນີ້ເນາະ ພາບບັນຍາກາດສວຍງາມທີ່ບ່າວຂັນບ້ານນາເອົາມາຝາກມາຕ້ອນທຸກຄົນ. ນີ້ໆໆ ງານໝາກແຕງຫວານບ້ານຕານດຽວ. ຂໍເຊີນທຸກທ່ານເດີ ແຂກທຸກທ່ານ ຢູ່ໃກ້ ແລະ ຢູ່ໄກ ມາທ່ຽວຊົມກັນໄດ້ພີ່ນ້ອງ. ໝາກແຕງກຳລັງໝາກພີ່ນ້ອງເອີຍ ໝາກແຕງກຳລັງເປັນໝາກເດີ ນີ້ເດີ ນີ້ໆ. ນີ້ໆໆ ພີ່ນ້ອງ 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 ນີ້ ບ່າວຂັນຊິໃຫ້ເບິ່ງໝາກແຕງສົດໆ ນີ້ພີ່ນ້ອງເອີຍ ນີ້. ໂອ້ ພີ່ນ້ອງເອີຍ ໝາກແຕງຫວານບ້ານຕານດຽວ ກໍຖືວ່າບັນຍາກາດສົດໆ ພີ່ນ້ອງເອີຍ ນີ້ ບັນຍາກາດຢູ່ຕູບພີ່ນ້ອງ. ໂອ້ ນີ້ໆໆ ໂອ້ ສວຍງາມດີບັນຍາກາດເນາະ. ຈາກນັ້ນກໍຊິໄດ້ຂີ່ເຮືອແພຊົມສອງຝັ່ງສາຍເຊໂດນເນາະ ທີ່ຕາມເຮືອທີ່ທາງຄະນະກຳມະການເພິ່ນ